ສຳບາຍດີ ສຳບາຍດີພີ່ນ້ອງ ທັກທາຍສະບາຍດີກັນຄືເກົ່າພີ່ນ້ອງ. ກະບໍ່ໄດ້ຄ່ອຍອັບຄລິບພີ່ນ້ອງ ກະເລີຍວ່າເອົາໝາກໂມລົງມາໄວ້ຂາຍເພື່ອຫາລາຍໄດ້ອີກທາງພີ່ນ້ອງ. ໂຕຊິມັນຈະໄດ້ໄວກວ່າຖ່າຍຄລິບພີ່ນ້ອງແນ່ວ່າຊັ້ນເດ້. ຫາກຍັງບໍ່ທັນເຫັນທຶນເຫັນກຳໄລຢູ່ເດ້ພີ່ນ້ອງ. ຝາກເບິ່ງຝາກຊົມຝາກອຸດໜູນແດ່ເດີພີ່ນ້ອງເດີ. ຕອນນີ້ກະມາຂາຍຄືເກົ່າພີ່ນ້ອງ. ຫຼັງຈາກເລີກໂຮງຮຽນມາແລ້ວກະປະຈຳຮ້ານພີ່ນ້ອງ ປະຈຳ. ມັນແດດໝາກໂມ. ໂອ້ FC ຖາມ ລາງຄົນກໍຍັງບໍ່ຮູ້ເນາະພີ່ນ້ອງເນາະ ວ່າເຮົາສອນບໍ່ ບໍ່ສອນບໍ່. ຕອບຄືນອີກຄລິບນີ້ເນາະ ກໍຄືເຮົາກັບເຂົ້າໄປສອນຄືນແລ້ວ ຕັ້ງແຕ່ຊ່ວງທ້າຍເດືອນກັນຍາເດີ ເຮົາເຂົ້າໄປກໍຫຼາຍເດືອນແລ້ວພີ່ນ້ອງ. ອັນນີ້ແມ່ນຍັງບໍ່ໄດ້ເປັນຄູບັນຈຸເນາະ ຍັງເປັນຄູອາສາຄືເກົ່າພີ່ນ້ອງ. ກະຈັ່ງໃດກະຝາກເບິ່ງຝາກຊົມ ຝາກເປັນກຳລັງໃຈແດ່ເດີພີ່ນ້ອງເດີ ເພາະວ່າບໍ່ໄດ້ຄ່ອຍໄດ້ຖ່າຍຄລິບແດ່ພີ່ນ້ອງ ເຂດເຂົ້າໄປສອນນີ້ເນາະ ກະບໍ່ໄດ້ມີເວລາເຕັມທີ່ຫຼາຍ. ເບິ່ງແມ່ນໃຫ້ໄປເບິ່ງ ຂຶ້ນຫາພໍ່ໄປ ຂຶ້ນຫາພໍ່ໄປ. ແລ້ວກະມານັ່ງຂາຍໝາກໂມໜ້າທາງພີ່ນ້ອງ ໝາກໂມລິມທາງໜ້າບ້ານ. ຂາຍໝາກໂມລິມທາງໜ້າບ້ານຈ້າພີ່ນ້ອງຈ້າ. ໃຫ້ນ້ອງຂາຍໃຫ້ ມື້ນີ້ນ້ອງມັນໄປແລ້ວ ມັນເມືອໜ້າບ້ານຍາມັນແລ້ວ. ຄັນນ້ອງບໍ່ຢູ່ກໍຊິແມ່ນຍາຍລຽບ ກໍຄັນມັນເຫັນທຶນເຫັນກຳໄລກໍຊິແບ່ງເຂົາໃຊ້ຢູ່ດອກພີ່ນ້ອງ. ອັນນີ້ມັນຍັງບໍ່ເຫັນທຶນເລີຍ ທຶນກໍຍັງບໍ່ໄດ້ເລີຍພີ່ນ້ອງ. ກໍຊ່ອຍກັນທຳມາຫາກິນເນາະ ໃນຊ່ວງວິກິດພີ່ນ້ອງ ວິກິດນ້ຳມັນ. ເລີກໂຮງຮຽນແລ້ວກໍມາຈຳໜ້າຮ້ານເລີຍພີ່ນ້ອງ. ໃຜເນາະ ອັນນີ້ກໍຄືປ້າເມົາ ໄປໃສ? ປ້າເມົາພີ່ນ້ອງ ໄກໄປປະທຸລະກ່ອນເພິ່ນວ່າ. ຈະໄດ້ກໍຝາກອຸດໜູນຮ້ານນ້ອຍໆພີ່ນ້ອງ. ແມ່ຄ້າມືໃໝ່ ຈັກເຮັດໄດ້ແລ້ວພີ່ນ້ອງເອີຍ ຂາຍຜິດຂາຍຖືກ ຂາຍຜິດຂາຍຖືກ ໜ່ວຍໃຫຍ່ໜ່ວຍນ້ອຍ ກໍບໍ່ວ່າກັນເນາະພີ່ນ້ອງເນາະ. ມັນກໍຕ້ອງເປັນຈຸດເລີ່ມຕົ້ນຂອງເຮົາເນາະ ມັນກໍຕ້ອງມີຜິດພາດຫຍັງກັນແດ່ ກໍຊິໃຫ້ເປະໆເວີໆຫຼາຍກໍບໍ່ໄດ້ເນາະພີ່ນ້ອງ. ການຄ້າຂາຍມັນກໍຕ້ອງ ຜູ້ມາຊື້ກໍດວງວັດດວງແດ່ແຫຼະເນາະ ຜູ້ຂາຍກໍດວງວັດດວງຄືກັນພີ່ນ້ອງ ວັດລຸບວັດເສຍ ວັດໄດ້ວັດເສຍຄືກັນ. ນີ້ແຫຼະ ຕື່ນເຊົ້າມາກໍມາເປີດຮ້ານພີ່ນ້ອງ ເປີດຮ້ານນີ້ກໍລາງເທື່ອກໍຟ້າວ ຢ້ານບໍ່ທັນໂຮງຮຽນ ຢ້ານບໍ່ທັນນັກຮຽນແດ່ ແລ້ວກໍໄປ ບໍ່ໄດ້ຖ່າຍຮອດຄລິບນີ້ ສຸກຄັກນີ້ພີ່ນ້ອງ ລາຍໃຫຍ່ໆນີ້ສຸກຄັກແຊບຫວານ. ຄັນຊິໄປເອົາອອກມາກິນໂຊໃຫ້ເບິ່ງກໍລູກພີ່ນ້ອງ ເອົາມັນເມືອແຫຼະ ເຂົາໄປເອົາມາກິນໂຊໃຫ້ເບິ່ງກໍໄດ້ ຫວານພີ່ນ້ອງ ແຊບ ບໍ່ຜິດຫວັງແນ່ນອນ ຄັນໝາກໃຫຍ່ໆນະພີ່ນ້ອງ ອີ່ຫຼີ. ຄັນໝາກນ້ອຍນີ້ເຮົາບໍ່ ໝາກນ້ອຍກໍແດງຄືກັນ ຫວານຄືກັນພີ່ນ້ອງ ແຕ່ຄວາມຮັບປະກັນນີ້ໝາກໃຫຍ່ນີ້ 100% ເລີຍ. ຄັນຊິໄປເອົາມາກິນພັດຢ້ານມັນມາອີກ ໄປປາດເອົາໝາກໂມມາກິນໂຊ FC ວ່າ ບ່ອນຫັ້ນກໍຖ່າຍຄລິບແຕ່ກິນເຂົ້າ ຈັກໃຜຊິຢາກເບິ່ງຈົນຈົບ. ໂອ້ ຈັກຊິໄດ້ພີ່ນ້ອງ ກໍຄືຮູ້ຄືເຫັນນີ້ແຫຼະ. ເຮົາກໍໃຫ້ປາບໍ່ ເຮົາກໍບໍ່ປາຄືກັນພີ່ນ້ອງ ທາງນີ້ນະ ເອົາທຸກທາງ ຫາກບໍ່ໄດ້ຈັກທາງພີ່ນ້ອງ. ເອົາຈັ່ງຊີ້ຊະ ຄ້າຂາຍກໍເຮັດ ແຕ່ກໍບໍ່ຄ່ອຍໄດ້ ຢູທູບກໍບໍ່ປະ ແລ້ວກໍບໍ່ຄ່ອຍໄດ້ອີກ ເພາະວ່າເຮັດຫຍັງກໍ ເຮົາກໍເຕັມທີ່ກັບທຸກຢ່າງ ເທົ່າທີ່ກັບເຮົາຈະເຕັມທີ່ໄດ້ພີ່ນ້ອງ ແຕ່ຜົນອອກມາມັນກໍຄືເວົ້າແຫຼະເນາະ. ຄັນກັບມາສອນກໍແບບຊີ້ແຫຼະ ຄັນບໍ່ກັບມາສອນກໍ ວິວເຮົາກໍ ມັນກໍບໍ່ໄດ້ຄ່ອຍໄປໃສຢູ່ດີພີ່ນ້ອງ ມັນກໍຄາລູກຢູ່ດີ ມັນກໍບໍ່ໄດ້ໄປໃສຢູ່ດີເນາະ. ກໍວົນວຽນກັນຈັ່ງຊີ້ແຫຼະພີ່ນ້ອງ ບໍ່ເວົ້າຫຼາຍສາຍຍາວ. ນີ້ເດ້ ມີແລ້ວເດີແນວມຸງນະ ມີແນວມຸງໃຫ້ເອກະລັກໃຫ້ຄົນເຫັນແລ້ວພີ່ນ້ອງ. ນີ້ແຫຼະ ເຮົາກໍອະນາໝອກອະນາໄມຈູດຈືດໄປນຳມື້ນີ້ພຸ້ນ ໄປປົກໝາກໂມກ່ອນພີ່ນ້ອງ. ນີ້ແຫຼະ ແຕງໂມກອງຕຳອິດນະ ຍັງເຫຼືອສ່ຳນີ້ແຫຼະພີ່ນ້ອງ ເບິ່ງເອົາ ຍັງເຫຼືອສ່ຳນີ້ແຫຼະ ກໍຍັງບໍ່ທັນໄດ້ເຖິງທຶນ ຍັງບໍ່ໄດ້ເຄິ່ງທຶນສ່ຳໃດນີ້. ຍັງບໍ່ໄດ້ເຄິ່ງທຶນພີ່ນ້ອງ. ຫາກຄັນຂາຍເບິດນີ້ກໍຊິໄດ້ຢູ່ທຶນ ກໍຊິໄດ້ເລັກໆນ້ອຍໆນີ້ແຫຼະພີ່ນ້ອງ. ຫາກກໍເຮັດໄປ ຄືລື່ນບໍ່ມີແນວເຮັດເນາະ ເພາະວ່າຄ່າໝາກໂມນີ້ກໍບໍ່ໄດ້ຈ່າຍເຂົາຈັກກີບພີ່ນ້ອງ. ຊິເຮັດຈັ່ງໃດ ຮັບໝາກໂມເຂົາມາຂາຍຍັງບໍ່ໄດ້ຈ່າຍຈັກກີບ ເພາະວ່າໝາກໂມນີ້ມັນກໍປະເຫິງບໍ່ໄດ້ພີ່ນ້ອງ ມັນຢາກໂອຢາກໂອເບິດແລ້ວ. ນີ້ກໍມັນກໍເລີ່ມແລ້ວພີ່ນ້ອງ ມັນຮ້ອນ ມັນຮ້ອນມາຫຼາຍມື້ແລ້ວ ມັນກໍຢາກໂອໄປນຳແລ້ວ ໝາກໂມນະ. ຄັນປະອີກ ເຮົາເອົາລົງວັນເສົາພີ່ນ້ອງ ມັນກໍໄດ້ປະມານທິດສອງທິດນີ້ແຫຼະ ມັນບໍ່ທັນໄດ້ຮອດທິດນີ້ ມັນຍັງໂອະໄປເບິດແລ້ວນີ້. ຄັນມັນຮອດກາຍທິດຂຶ້ນເມືອແລ້ວ ໂອ້ຍ ເຮົາກໍໃຈຫາຍ. ຄິດວ່າວັນເສົາວັນທິດນີ້ຊິໃສ່ລົດໄຖໄປເລາະຂາຍ ບັດຜົວວ່າງຂັບລົດໃຫ້ພີ່ນ້ອງ. ອັນນີ້ແຜນການເນາະ ອັນແນ່ນອນ ແຕ່ນີ້ຫາວັນເສົາວັນທິດນີ້ບໍ່ເບິດຢູ່ແລ້ວ ກໍນັ່ງຂາຍແບບນີ້ນະ ບໍ່ເບິດຢູ່ແລ້ວພີ່ນ້ອງ. ເຮົາກໍຕ້ອງໄດ້ໄປຫາເລາະຂາຍຢູ່ດີເນາະ ແດດໆແບບຊີ້ແຫຼະ ເຮົາກໍຊິໄດ້ພາກັນໄປພີ່ນ້ອງ. ອັນນີ້ຄືແຕ່ຂຽວອອກມາແຕ່ລວມ ກໍຊ່ວງນີ້ກໍນ້ຳມັນກໍແພງພີ່ນ້ອງ. ປາໂທ້ ລົງທຶນໃນຍົກຂອງແພງພີ່ນ້ອງ ແຕ່ເຮົາຂາຍບໍ່ໄດ້ຖືກ ບໍ່ໄດ້ອັນນັ້ນໃດ ໃສ່ ອັນນີ້ກໍໜ່ວຍໃຫຍ່ສຸດນີ້ກໍລາຄາສູງສຸດມີແຕ່ 50 ບາດພີ່ນ້ອງ. ນີ້ໆ ເຮົາຂາຍເລີຍນີ້ 50 ບາດນີ້ນະ ໜ່ວຍໃຫຍ່ໆນີ້. ອັນນີ້ກໍ 40 ບາດ 40 ບາດ 30 ບາດເທົ່ານັ້ນ ບໍ່ໄດ້ແພງນີ້. ໜ່ວຍໃຫຍ່ໆອີ່ຫຼີນີ້ ເຮົາຂາຍຫຼຸບໄປເລີຍນີ້ 50 ບາດເທົ່ານັ້ນ. ຄິດເບິ່ງນີ້ ໜ່ວຍໜຶ່ງ 50 ບາດ 50 ບາດ ໜ່ວຍໃຫຍ່ໆນີ້ 50 ບາດນີ້. ເຈົ້າຄິດເບິ່ງພີ່ນ້ອງ ລາຄາບໍ່ໄດ້ແພງ. ໝາກໂມນະ ຮັບປະກັນຄວາມຫວານນະ ແຊບພີ່ນ້ອງ ຫວານແຊບພີ່ນ້ອງ. ຈັ່ງໃດກໍຝາກອຸດໜູນແດ່ເດີພີ່ນ້ອງເດີ ເຮົາກໍຂາຍໄປເລື້ອຍໆພີ່ນ້ອງ ຍັງບໍ່ໄດ້ເງິນສົ່ງທຶນເຂົາຢູ່. ມື້ນີ້ນັ້ນ ແຕ່ເຊົ້າມາຫາຕອນນີ້ນະທ່ຽງພີ່ນ້ອງ ຫາກໍໄດ້ເງິນ 100,000 ກີບ ແລະແຕ່ທ່ຽງໄປຫາຄ່ຳນະກະ ບືນນະກະແສນກະເກືອບ ບາງມື້ກໍບໍ່ຮອດພີ່ນ້ອງ ບາງມື້ກໍຂາຍໄດ້ແສນກວ່າກີບ ມັນອີ່ຫຼີກະ 200,000 ປາຍກີບ ປະມານນີ້ແຫຼະ. ກະສູ້ບໍ່ຖອຍພີ່ນ້ອງ ຈັ່ງໃດກະສູ້ບໍ່ຖອຍເນາະ. ເຮົາລົງເຮືອມາແລ້ວ ເຮົາກະໃຫ້ມັນຮູ້ໃນຫຼາຍສິ່ງໃນຫຼາຍຢ່າງເນາະ ການຄ້າການຂາຍ ການເຮັດຢູທູບ ການໄປສອນ ໃຫ້ມັນຄຸ້ມຄ່າຊະພີ່ນ້ອງ ກັບຊີວິດນີ້ ໃຫ້ມັນພໍຫຼາຍໆຢ່າງ. ການເຮັດຢູທູບກໍບໍ່ໄດ້ປະໝາດຢາດຄຸນພີ່ນ້ອງ ກະເງິນເດືອນກໍພໍໄດ້ຢູ່ ຢ່າງໜ້ອຍກໍຍັງມີຜູ້ໃຫຍ່ໃຈດີເຫັນແລ້ວກໍໄດ້ຊ່ວຍ ຊີວິດເຮົາກໍຈົນດີຂຶ້ນມາຫຼາຍເຕີບພີ່ນ້ອງ ແລ້ວກໍຈົນຮອດຈຸດນີ້ໄດ້ ກໍບໍ່ໄດ້ລືມບຸນຄຸນຜູ້ຊົດຜູ້ຊ່ວຍເບິດສູ່ຄູ່ສູ່ຄົນພີ່ນ້ອງ ກໍຍັງລະນຶກເຖິງ ກໍຍັງຄິດຮອດຄິດເຖິງເບິດສູ່ຄູ່ສູ່ຄົນນັ້ນແຫຼະເນາະ. ບັດນີ້ເຮົາກໍມາຕັ້ງຫຼັກອີກບາດໜຶ່ງ ບັດນີ້ອີກບາດກ້າວໜຶ່ງ ເພິ່ນຊ່ອຍມາແລ້ວນີ້ ເຮົາກໍມາບຸກບືນດ້ວຍໂຕໂຕເອງອີກ ສ່ຳເຮົາເຮັດໄດ້ພີ່ນ້ອງ. ຄັນໄດ້ສ່ຳນີ້ແລ້ວກະ ຄັນໃຜມີຈິດໃຈຢາກຊ່ວຍເຫຼືອອີກກະ ຊື້ໝາກໂມຊ່ອຍກະຍິນດີເລີຍພີ່ນ້ອງ. ລົດຄັນໃດມາກະຂັບໄວໆ ຄັນຜູ້ທີ່ເຂົາຊິຈອດນະ ເຂົາບໍ່ຂັບໄວແບບນີ້ດອກພີ່ນ້ອງ. ຄັນຜູ້ທີ່ເຂົາຊິຈອດນະ ເຂົາຫ້ວຍມາແຕ່ປູ້ນຮູ້ດອກ ເບື້ອງນີ້ເຂົາກະຫ້ວຍມາ ແນມຄັນໃດຂີ່ໄວໆແລ້ວກະ ໂອ້ຍ ເບິດຫວັງ ໃຄແຕ່ກະພຸ້ນ ອູ້ໄປພຸ້ນ. ຄັນໃດຂີ່ມາໄວແລ້ວກະເບິດຫວັງພີ່ນ້ອງ. ບໍ່ໄດ້ຕົວະອັນນີ້ນະ ຂາຍນະ ຖືກ ມີແຕ່ໜ່ວຍ 50 ບາດໃຫຍ່ໆນີ້ນະ ລາຄາຖືກສຸດ 50 ບາດ ໃຫຍ່ສຸດມີແຕ່ 50 ບາດ 50 ບາດ 40 ບາດ 30 ບາດພີ່ນ້ອງ ລາຄາແຕງໂມນະ. ຊິວ່າຈັ່ງໃດຊະ ຫວານແຊບ. ຄິດວ່າວັນເສົາວັນທິດນີ້ຊິໄດ້ໄປຫາເລາະຂາຍແຫຼະພີ່ນ້ອງ ນັ່ງຂາຍຢູ່ໃນນີ້ບໍ່ໄດ້ແຫຼະ ມັນຊິເບິດບໍ່ທັນ ມັນຊິໂຫະ ມັນຊິໃຈຂາດກ່ອນ ມັນຊິສຸກ່ອນທາງໃນມັນນະ. ແຕງໂມມັນເປັນຂອງທີ່ໄວ້ເຫິງບໍ່ໄດ້ເດ້ພີ່ນ້ອງ ແຮ່ງດີເຮົາໂຈມອອກໂຈມເຂົ້ານີ້ແຮ່ງກະເຕັກ. ອຸກໃຈພີ່ນ້ອງ ເງິນໃນຖອກໝາກໂມກໍຍັງບໍ່ມີ ຂາຍໝາກໂມກໍຍັງບໍ່ແລ້ວ. ຂາຍກັບມື້ນີ້ເປັນມື້ທີຫ້າພີ່ນ້ອງ ມື້ນີ້ເປັນມື້ທີຫ້າ ຍັງບໍ່ໄດ້ເຄິ່ງທຶນຊ້ຳ. ຝາກເປັນກຳລັງໃຈພີ່ນ້ອງ ມາຮອດຈຸດນີ້ແລ້ວ ເປັນທຸກຢ່າງ ຫາທຸກຢ່າງ ຊອກທຸກວິທີທາງພີ່ນ້ອງ. ນ້ຳມັນກະແພງ ລຳພັງເງິນຜົວກະບໍ່ກຸ້ມແຫຼະພີ່ນ້ອງ. ນ້ຳມັນກະແພງ ໄປທັງຜົວທັງເມຍ ບັດຊື້ຢູ່ຊື້ກິນ ຄ່າໃຊ້ຈ່າຍໃນເຮືອນໃນຊານອີກ ເຂົ້າຕົ້ມຂະໜົມລູກອີກພີ່ນ້ອງ ໄປໂຮງຮ່ຳໂຮງຮຽນ ກະຕ້ອງໄດ້ມາສູ້ແບບຊີ້ແຫຼະ ຕ້ອງໄດ້ດີ້ນລົນຄົ້ນຄວ້າຫາ. ຄັນໄດ້ທຶນໄດ້ກຳໄລມັນມາກະປັນກັນອີກ ເພາະວ່າຄັນເຮັດແຕ່ເຮົາຄົນດຽວມັນກະບໍ່ລອດພີ່ນ້ອງ. ຄັນບໍ່ມີນ້ອງມີແມ່ຊ່ອຍ ມັນເປັນຂະບວນການ ມັນກະຕ້ອງໄດ້ແບ່ງກັນ. ຫາກເບິ່ງໆໄປກ່ອນນະ ມັນຊິໄດ້ສ່ຳໃດ ຊິເສຍສ່ຳໃດ ຊິອີ່ຫຍັງສ່ຳໃດພີ່ນ້ອງ ເບິ່ງຕົວຈິງໄປກ່ອນ. ເພາະວ່າທຶນໝາກໂມເຮົາກໍບໍ່ໄດ້ສົ່ງເຂົາ ເຮົາກໍນັ່ງງຽບໆຕໍ່ໄປພີ່ນ້ອງ. ສ່ຳໆໄປຮອດມື້ຮອດຍາມໄປໂຮງຮຽນ ກະໃຫ້ຍິງແມ່ມາປະຈຳຮ້ານໃຫ້. ມາຮອດນີ້ກໍຊິໄດ້ອຳລາພາຈາກພີ່ນ້ອງ ຝາກເບິ່ງ ຝາກຊົມ ຝາກເປັນກຳລັງໃຈ ຝາກອຸດໜູນແດ່ເດີພີ່ນ້ອງເດີ. ໄປແລ້ວ ແມ່ຄ້າປະຈຳຮ້ານ.